ສຳລັບໃຜທີ່ສົນໃຈ Blender Minecraft ອອກແບບສະກິນຂອງ Minecraft ຫຼື ໂປຣໄຟລ໌ YouTube ອີ່ຫຍັງຕ່າງໆເນາະ ກໍສາມາດຕິດຕໍ່ໄດ້ທາງເພຈຂອງເຮົາເນາະ ຫຼື ເພຈຂອງໝູ່ຂ້ອຍນັ້ນເອງເນາະ. ສະບາຍດີເນາະ ທ່ານຜູ້ຊົມທີ່ເຄົາລົບທຸກທ່ານ, ກໍຂໍຕ້ອນຮັບເຂົ້າສູ່ລາຍການ EVZ TV ແລະ ມື້ນີ້ເນາະ ເຮົາກໍຈະມາໂປຣໂມດເພຈຂອງໝູ່ຂ້ອຍເນາະ ແລ້ວກະໝູ່ຂອງໝູ່ຂ້ອຍ ຊຶ່ງກໍເປັນຄົນໄທເນາະ ຊຶ່ງບໍ່ຮູ້ວ່າເຂົາເຈົ້າຮູ້ຈັກກັນໄດ້ຈັ່ງໃດເນາະ. ໂອເຄ ຊຶ່ງທ່ານກໍອາດຈະຮູ້ແລ້ວວ່າເພຈໃດເປັນເພຈໃດເນາະ ຢ່າງທີ່ຂ້ອຍບອກໄວ້ຕັ້ງແຕ່ຂັ້ນຕົ້ນເນາະ ຊຶ່ງຂ້ອຍຊິມາບອກເລີຍເນາະ ວ່າມີເພຈໃດແດ່ເນາະ. ທັງໝົດກໍມີສອງເພຈເນາະ ມີເພຈຂອງຄົນໄທກັບເພຈຂອງຄົນລາວ ຊຶ່ງກໍເປັນໝູ່ຂ້ອຍເອງເນາະ ຄົນລາວ. ແຕ່ວ່າຄົນໄທອັນນີ້ຂ້ອຍບໍ່ຮູ້ເນາະ ເພາະວ່າລາວເປັນໝູ່ຂອງທ້າວ ຂໍບໍ່ເອີ່ຍຊື່ນາມເນາະ ມີແຕ່ຊື່ຂອງ channel ລາວເນາະ ແບບ Art ZTV ຫຍັງຈັກຢ່າງນະເນາະ ຂ້ອຍກໍບໍ່ຈື່ລະ. ໂອເຄ ເອົາເປັນວ່າເຮົາຊິມາໂປຣໂມດເພຈກັນເລີຍເນາະ. ຊຶ່ງເພຈທີ່ຂ້ອຍຈະໂປຣໂມດນັ້ນແມ່ນເພຈຂອງທັງສອງຄົນນີ້ເນາະ ເຂົາເຈົ້າກະໄດ້ຮ່ວມມືກ່ຽວກັບການຂາຍ Blender ເນາະ ຊຶ່ງໂຕນີ້ກະເປັນ Evil Zone Shop ເນາະ ເປັນເພຈຂອງຂ້ອຍກັບຂອງລາວເນາະ. ຖ້າ ນີ້ ໂຕນີ້ Evil Zone Shop ລາວ ຊຶ່ງເປັນເພຈຂອງຂ້ອຍກັບຂອງລາວນຳ ແລ້ວທ່ານຈະເຫັນຄວາມແຕກຕ່າງລະຫວ່າງຂ້ອຍກັບລາວເນາະ. ອັນນີ້ແມ່ນຂ້ອຍໂພສເນາະ ເດ້ BEVZ TV ເນາະ ຊຶ່ງມັນມາຈາກຂ້ອຍເນາະ ປົກ channel ຖ້າທ່ານສັ່ງກັບຂ້ອຍເນາະ ກໍຈະໄດ້ປົກ channel ເນາະ ແຕ່ວ່າລາຄາບໍ່ແມ່ນ 10,000 ເນາະ. ອັນນີ້ຂ້ອຍເຮັດເພື່ອເປັນການໂປຣໂມດເພຈ ລາຄາບໍ່ແມ່ນ 10,000 ເນາະ ຂອງຂ້ອຍ. ຖ້າສັ່ງກັບຂ້ອຍ ທ່ານຈະໄດ້ແຕ່ປົກ channel ແບບຊີ້ເນາະ ສຳລັບໃສ່ທາງໜ້ານະ ແຕ່ທາງຫຼັງທ່ານຊິບໍ່ໄດ້ເນາະ ຊຶ່ງໄດ້ຢ່າງເສຍຢ່າງເນາະ. ແລ້ວທ່ານກໍຈະໄດ້ຂອງແຖມອື່ນໆອີກ ເຊັ່ນ Eraser ເນາະ ຊຶ່ງເປັນບໍ່ມີພາບພື້ນຫຼັງເນາະ ແຕ່ວ່າມີໂຕສະກິນທ່ານແບບຊີ້ນີ້ເນາະ. ຢູ່ໃສລະ? ໃສວະ? ຄືວ່າ ດຽວໆ ເອົາ ອັນນີ້ມັນເທົ່າໃດ? ລາວຄີດເກມເມີເນາະ ຄົນລາວຄືກັນເນາະ. ໂອເຄເນາະ ແລ້ວທ່ານຈະໄດ້ປົກແບບຊີ້ເນາະ ນີ້ ບໍ່ແມ່ນ ລົງ ທ່ານຈະໄດ້ຂອງແຖມເປັນສາມຂອງແຖມເນາະ. ໜຶ່ງ ອັນຕົວລະຄອນແບບຊີ້ເນາະ ແລ້ວກະສອງ ໄດ້ປະມານເທົ່ານີ້ ແລ້ວກະບໍ່ໄດ້ຫຍັງອີກເລີຍເນາະ. ແລ້ວກະຕະກາໂລໂກ້ 3D ເນາະ ທີ່ອາດຈະອອກມາບໍ່ຄ່ອຍງາມປານໃດ ແບບທຳມະດາເນາະ ຂອງຂ້ອຍເນາະ. ຊຶ່ງອັນນີ້ກະເປັນຂອງແບບ Art ZTV ນັ້ນເອງເນາະ. ແຕ່ວ່າຖ້າສັ່ງກັບຂ້ອຍ ທ່ານຈະໄດ້ມາແບບຊີ້ເນາະ ປະມານແບບຊີ້. ຖ້າສັ່ງກັບລາວ ທ່ານຈະໄດ້ມາຈັ່ງຊີ້ ຕ່າງກັນປານຟ້າກັບເຫວ. ແຕ່ຂອງລາວນີ້ຈະເນັ້ນໄປທາງສີມືດເນາະ ແລະ ເນັ້ນສີໃດສີໜຶ່ງແທນ ເຊັ່ນ ຖ້າສີໃດມັນເດັ່ນເນາະ ລາວກະ ຂໍໂທດເນາະ ລາວກະຊິເອົາສີນັ້ນຂຶ້ນມາແທນ. ໂອເຄ ຮູ້ແລ້ວຕິ? ແລະ ທ່ານເນາະ ຍັງສັ່ງສະກິນກັບເຮົາໄດ້ເນາະ ຊຶ່ງສ້າງສະກິນກະລາຄາ 50 ຟູ ແມ່ນບໍ່? ລາວ 10,000 ກີບ. ຂອງ ຖ້າຖາມວ່າບັດເຕີມເງິນເປັນບັດເຕີມເງິນຫຍັງເນາະ ຂອງລາວເທເລຄົມເນາະ ຫຼືວ່າອີ່ຫຍັງເຂົາເຈົ້າເອີ້ນ M-Phone ຫັ້ນລະເນາະ. ຊຶ່ງຖ້າທ່ານສັ່ງກັບຂ້ອຍກໍຈະໄດ້ປະມານນີ້ ຢ້ຳເນາະ ສັ່ງກັບລາວກໍຊິໄດ້ປະມານນີ້. ເຂົ້າໃຈແລ້ວເນາະ. ສັ່ງກັບລາວໄດ້ປົກຫຼັງ ສັ່ງກັບຂ້ອຍໄດ້ປົກໜ້າເນາະ ສັ່ງກັບລາວໄດ້ທັງສອງຢ່າງເນາະ ຂໍໂທດເນາະ ສັ່ງກັບລາວໄດ້ສອງຢ່າງ ສັ່ງກັບຂ້ອຍຊິໄດ້ແຕ່ຢ່າງດຽວ ກໍຄືປົກໜ້າເນາະ. ຊຶ່ງຂ້ອຍກະບໍ່ຄ່ອຍໄດ້ມີບົດບາດປານໃດເນາະໃນເພຈນີ້. ເອົາເປັນວ່າໄປເພຈຕໍ່ໄປກັນເລີຍເນາະ ຊຶ່ງເພຈນີ້ເປັນເພຈສຳຮອງເນາະ ຂອງລາວເນາະ ກັບຂອງຄົນໄທຄົນນັ້ນ ຊຶ່ງຂ້ອຍບໍ່ຮູ້ນາມ ແຕ່ວ່າ Power Art ເນາະ ຊື່ເພຈວ່າ Power Art Z ນີ້ເນາະ ກະຊິປະມານນີ້ເນາະ ໜ້າປົກເພຈ. ທ່ານເຂົ້າມາສັ່ງຊື້ໄດ້ເນາະ ລາຄາລາວກັບລາຄາໄທ. ລາວກະຫາກະເປີດໄດ້ບໍ່ດົນປານໃດເນາະ ແລະ ທ່ານກະສັ່ງສະກິນ ກັບລາວໄດ້ເຊັ່ນດຽວກັນ. ເຊິ່ງອັນນີ້ເປັນຂອງແປັບອາດເນາະ ແປັບອາດ ແຊັດທີວີ ຫຍັງຈັກຢ່າງແຫຼະ. ແຕ່ຖ້າທ່ານສັ່ງກັບເຊຍລອສເນາະ ອ່ານຈັ່ງຊີ້ບໍ່ ງານເບນເດີ ສົນໃຈ ໄທ 50 ທູ ລາວ 10,000 ກີບເນາະ. ໂອເຄ ລາວ ຂອງລາວເທເລຄົມ ເຊິ່ງເຊຍລອສນີ້ກະຊິເນັ້ນໄປທາງແສງຫຼາຍກວ່າຂອງ ອີ່ຫຍັງກໍວ່າ ລືມຊື່ລະ ແປັບອາດ ແຊັດທີວີ ນັ້ນເອງເນາະ. ກໍໄດ້ປະມານນີ້ເນາະ ເຊິ່ງຂ້ອຍບໍ່ຮູ້ວ່າລາວຈະມີຂອງແຖມມາໃຫ້ທ່ານອີກບໍ່ເນາະ. ມາເບິ່ງເລີຍເນາະ ລາວກໍຊິປະມານນີ້ເນາະ ສັ່ງແລ້ວກໍໄດ້ປົກໜ້າກັບປົກຫຼັງນັ້ນເອງ. ກໍຊິຕ່າງກັນເນາະ ພວກສາມຄົນເຮົາກໍມີສະເຕັບທີ່ຕ່າງກັນ ໄປພິຈາລະນາກັນເອງເນາະ ວ່າຊິສັ່ງກັບໃຜເນາະ. ແຕ່ສຳລັບຂ້ອຍໄດ້ຢ່າງເສຍຢ່າງນະ ເຊິ່ງປົກຫຼັງຂ້ອຍເຮັດບໍ່ເປັນເນາະ ມັນແບບບໍ່ຮູ້ເຮັດນະ ກະບໍ່ຖືກ. ສຳລັບມື້ນີ້ເນາະ ຂ້ອຍ ອີວີແຊັດທີວີ ເນາະ ກໍຕ້ອງຂໍລາກັນພຽງເທົ່ານີ້ເນາະ ສະບາຍດີ. ສຳລັບຜູ້ທີ່ສົນໃຈເບນເດີ Minecraft ອອກແບບສະກິນຂອງ Minecraft ຫຼື ໂປຣໄຟ YouTube ອີ່ຫຍັງຕ່າງໆເນາະ ກໍສາມາດຕິດຕໍ່ໄດ້ທາງເພຈຂອງເຮົາເນາະ ຫຼື ເພຈຂອງໝູ່ຂ້ອຍນັ້ນເອງ.